ຊີວິດຍັງບໍ່ສິ້ນ ເຮົາຕ້ອງດີ້ນກັນຕໍ່ໄປ. ດັ່ງທີ່ເຮົາຮູ້ແລ້ວເນາະວ່າ ທຸກໆຊີວິດໃນໂລກນີ້ລ້ວນແຕ່ມີຄ່າ, ບໍ່ວ່າຈະເປັນຄົນ, ເປັນສັດ, ເປັນພືດ, ຈຸລິນຊີນ້ອຍໆທີ່ເຮົາບໍ່ສາມາດເບິ່ງໄດ້ດ້ວຍຕາເປົ່າ, ມັນກໍມີຄ່າທີ່ແຕກຕ່າງໄປຕາມໂຕຂອງມັນ. ແລະ ໃນໂລກນີ້ມີຢູ່ສອງສິ່ງທີ່ຄູ່ກັນໄປ, ຖ້າມີມືດກໍຕ້ອງມີສະຫວ່າງ, ມີຂາວກໍຕ້ອງມີດຳ, ມີທຸກກໍຕ້ອງມີສຸກ, ມີພົບກໍຕ້ອງມີຈາກ, ຄືມັນເປັນເລື່ອງທຳມະດາໃນໂລກນີ້ຢູ່ແລ້ວ. ສະນັ້ນ ເມື່ອເຮົາເກີດມາເປັນຄົນ, ເຮົາຕ້ອງເຊື່ອວ່າຫຼາຍໆຄົນອາດຈະພົບບັນຫາຫຼາຍໆຢ່າງ, ບໍ່ວ່າຈະເປັນບັນຫາທາງບວກ, ບັນຫາທາງລົບ. ບາງຄົນກໍຜ່ານມາໄດ້ແບບຊິວໆ ແຕ່ວ່າບາງຄົນກໍຜ່ານມັນໄປ ໂອ້ ແບບອີຫຼານອີເຫຼືອເຫຼືອເກີນ. ກໍຄືເຮົາເກີດມາໃນໂລກນີ້ເນາະ, ທຸກໆຄົນລ້ວນແຕ່ເຈີບັນຫາຫຼາຍໆຢ່າງ, ລວມທັງຂ້ອຍເອງ. ບໍ່ວ່າຈະເປັນການງານ, ການເງິນ, ສຸຂະພາບ, ຄອບຄົວ, ສ່ວນຕົວອື່ນໆ. ເພາະວ່າເຮົາເຈີບັນຫາຢູ່ແລ້ວ, ເຮົາອາດຈະມີການທໍ້ແທ້ໃນຊີວິດ, ໝົດກຳລັງໃຈ, ບາງຄົນກໍໝົດທາງສູ້. ກໍຄືເຮົາຮູ້ຢູ່ເນາະວ່າທຸກມື້ນີ້ວ່າບັນຫາທີ່ກຳລັງເກີດຂຶ້ນມາໃນສັງຄົມເຮົາໃນທຸກມື້ນີ້ ກໍຈະເປັນບັນຫາກ່ຽວກັບຄວາມຮັກ, ບັນຫາກ່ຽວກັບການງານການເງິນ, ບັນຫາກ່ຽວກັບສຸຂະພາບ. ບັນຫາຄວາມຮັກສ່ວນຫຼາຍກໍເກີດຢູ່ກັບກຸ່ມໄວລຸ້ນ, ເຊິ່ງເປັນກຸ່ມທີ່ກຳລັງຢາກຮູ້, ຢາກເຫັນ, ຢາກລອງ, ຢາກສຳຜັດແມ່ນຫຍັງໃໝ່ໆ, ແຕ່ວ່າເປັນໄວທີ່ມາໄວໄປໄວ, ເປັນໄວທີ່ກຳລັງຮຸນແຮງ. ສະນັ້ນ ຖ້າເຮົາເປັນໄວລຸ້ນແລ້ວ, ເຮົາຕ້ອງລະວັງເລື່ອງທີ່ສຸດກໍຄືເລື່ອງຄວາມຮັກ. ເມື່ອເຮົາເຈີບັນຫາຫຼາຍໆຢ່າງແລ້ວ, ຄືເຮົາເຫັນຢູ່ໃນຂ່າວ, ບາງຄົນກໍອາດຈະຈົບຊີວິດຂອງຕົວເອງ, ບາງຄົນກໍອາດຈະ ກໍຄືຄລິບດັ່ງທີ່ເຮົາໄດ້ເວົ້າໄປຕໍ່ໆກັນແລ້ວເນາະວ່າ ຄວາມຮັກນັ້ນເປັນສິ່ງທີ່ສວຍງາມສະເໝີ. ເມື່ອມັນເກີດຂຶ້ນແລ້ວ, ບາງຄົນຖ້າຮູ້ຈັກຮັກກໍຈະເຮັດຮັກນັ້ນກັບມາເສີມສ້າງຕົວເອງໃຫ້ເຮົາມີຊີວິດຢູ່ຕໍ່ ຢູ່ດ້ວຍຄວາມຮັກ. ແຕ່ຖ້າເຮົາອາດໃຊ້ຄວາມຮັກໃນທາງທີ່ຜິດ, ເຮົາອາດຈະຈົບຊີວິດດ້ວຍຄວາມຮັກ. ສ່ວນບັນຫາການງານ ສ່ວນຫຼາຍກໍອາດຈະເກີດກັບກຸ່ມທີ່ກຳລັງໄວເຮັດງານ, ເປັນໄວທີ່ກຳລັງສ້າງຄອບຄົວ, ອາດຈະປະສົບບັນຫາກ່ຽວກັບການງານ, ການເງິນຕ່າງໆ, ເພາະວ່າສັງຄົມໃນສະໄໝນີ້ເປັນສັງຄົມ ເປັນຍຸກທີ່ສີວິໄລ, ເປັນຍຸກທີ່ເສດຖະກິດ. ຖ້າເຮົາບໍ່ແລ່ນຕາມສັງຄົມ, ເຮົາບໍ່ມີຄວາມຮູ້ຄວາມສາມາດ ຫຼືວ່າເຮົາບໍ່ມີຄວາມດຸໝັ່ນ, ເຮົາກໍອາດຈະເຈີບັນຫາຫຼາຍໆຢ່າງ. ເຊື່ອວ່າຫຼາຍໆຄົນກໍອາດຈະເຄີຍເຈີບັນຫາແບບນີ້. ເມື່ອເຮົາເຈີແລ້ວ, ເຮົາຕ້ອງໃຊ້ຊີວິດໃຫ້ເປັນ, ເຮົາຕ້ອງຢູ່ກັບມັນ. ຖ້າເຮົາຍັງມີສອງມື ແລະ ສອງຕີນ, ເຮົາຕ້ອງສູ້ຕໍ່ໄປ, ເພາະວ່າທຸກໆຢ່າງກ່ອນຈະໄດ້ມາໃນໂລກນີ້ມັນບໍ່ໄດ້ງ່າຍ. ມັນຕ້ອງເລີ່ມຈາກສູນ. ກ່ອນທີ່ຄົນຈະສຳເລັດເປັນໝື່ນຄົນ, ພັນຄົນໃນໂລກນີ້, ເຂົາເຈົ້າກໍຕ້ອງຜ່ານຈາກສູນໄປຈົນເຖິງ 100 ແລະ ຈົນໄປເຖິງຈຸດສຳເລັດຂອງເຂົາເຈົ້າໄດ້. ແລະ ສ່ວນບັນຫາສຸຂະພາບ, ສຸຂະພາບທີ່ດີແນ່ນອນເປັນສິ່ງທີ່ທຸກຄົນປາດຖະໜາຢູ່ແລ້ວ, ແຕ່ວ່າມັນມີສອງສິ່ງໃນໂລກນີ້ທີ່ມັນຄູ່ກັນ. ຖ້າເຮົາມີສຸຂະພາບທີ່ດີແລ້ວ, ການທີ່ສຸຂະພາບບໍ່ດີມັນກໍຕາມມາ, ເພາະວ່າເຮົາເລືອກເກີດບໍ່ໄດ້. ແຕ່ວ່າບັນຫາສຸຂະພາບອາດຈະມີຫຼາຍໆຢ່າງ, ບໍ່ວ່າຈະເປັນການເຈັບໄຂ້ໄດ້ປ່ວຍ, ການປະສົບອຸບັດຕິເຫດຕ່າງໆ ຫຼືວ່າການພິການທາງດ້ານຮ່າງກາຍ. ແຕ່ວ່າເມື່ອທ່ານປະສົບກັບບັນຫານີ້ຢູ່, ຢາກໃຫ້ທ່ານສູ້ຕໍ່ໄປ, ເພາະວ່າຊີວິດຂອງເຮົານັ້ນ ມັນມີຫຼາຍໆຢ່າງທີ່ເຮົາຜ່ານມາແລ້ວ. ເລື່ອງບັນຫາເຮົາກໍຕ້ອງຜ່ານໃຫ້ມັນໄດ້, ເພາະວ່າເຮົາເກີດຂຶ້ນມາເຮົາຕ້ອງຢູ່ກັບມັນໃຫ້ໄດ້. ຂໍໃຫ້ທຸກຄົນສູ້ໆ. ດັ່ງນັ້ນ, ທຸກໆຄົນທີ່ກຳລັງພົບບັນຫານີ້ຢູ່, ບໍ່ວ່າຈະເປັນການງານ, ການເງິນ, ສຸຂະພາບ, ຄອບຄົວຕ່າງໆ ທີ່ເປັນບັນຫາທີ່ເຂົ້າມາໃນຊີວິດຂອງເຮົາ, ຢາກໃຫ້ທຸກຄົນນັ້ນສູ້, ເພາະວ່າໃນໂລກນີ້ບໍ່ມີຫຍັງທີ່ຈະໄດ້ມາງ່າຍດາຍ. ຄວາມສຳເລັດ, ສຸຂະພາບທີ່ດີ, ທຸກຢ່າງມັນຂຶ້ນກັບໂຕເຮົາເອງ. ຖ້າເຮົາສູ້, ທຸກຢ່າງມັນອາດຈະຜ່ານພົ້ນໄປ. ສະນັ້ນ, ກໍຂໍຢາກເປັນກຳລັງໃຈໃຫ້ແກ່ທຸກໆຄົນ ພ້ອມດ້ວຍຂ້າພະເຈົ້າເອງ ໃນການໃຊ້ຊີວິດ. ຖ້າເຮົາຍັງມີຊີວິດຢູ່, ບໍ່ວ່າທ່ານຈະພົບບັນຫາໃດຢ່າງ, ຈົ່ງເຊື່ອວ່າໃນໂລກນີ້ມີທາງອອກສະເໝີໃຫ້ກັບເຮົາ. ແລະ ສຸດທ້າຍນີ້ກໍຂໍເປັນກຳລັງໃຈໃຫ້ແກ່ທຸກໆຄົນທີ່ກຳລັງປະສົບກັບບັນຫາເຫຼົ່ານີ້ຢູ່. ສະນັ້ນຈົ່ງສູ້ຕໍ່ໄປ, ເພາະວ່າທຸກໆຢ່າງແມ່ນຂຶ້ນກັບໂຕເຮົາເອງ. ຖ້າເຮົາສູ້, ທຸກຢ່າງມັນກໍຜ່ານພົ້ນໄປດ້ວຍດີ. ແລະ ໃຜທີ່ມີໝູ່ເພື່ອນ ຫຼືວ່າຄົນທີ່ທ່ານຮັກ, ຈົ່ງແຊຄລິບນີ້ໄປເພື່ອໃຫ້ເຂົາເຈົ້າຮູ້, ເພື່ອທີ່ເຂົາເຈົ້າຈະໃຊ້ໃນການໃຊ້ຊີວິດໃຫ້ເກີດປະໂຫຍດ ແລະ ໃຊ້ຊີວິດຢ່າງມີສະຕິ.